ສາວແອນເຮັດສູ່ກິນມື້ນີ້ຄືຊິແຊບຢູ່ດອກເນາະ ຄົນງາມເຮັດໃຫ້ກິນເດ້. ມີບຸນປາກແລ້ວ. ເອີ ມີບຸນປາກແລ້ວ ບ່າວສຸກນີ້ ຄົນກໍຄືຈະງາມຢູ່ ຊະມາວ່າບໍ່ມີຜົວ. ໂອ້ຍ ບໍ່ ສາວແອນ ເຈົ້າຍັງເລືອກບໍ່ ຫຼືແນວໃດ? ບໍ່ມີຄົນເອົານີ້ແຫຼະ. ໂອ້ ບໍ່ງາມ ເອົາມັນຫັ້ນນະ. ວ່າ ຮະ? ໂອ້ຍ ມີໃຜເອົາມັນດອກ. ເພິ່ນວ່າ ໂອ້ຍ ມາເວົ້າແນວນັ້ນເນາະ. ເອີ ໂອ້ຍ ລາວກໍຄົນປະງາມໆ ເບິ່ງຜູ້ ຢ້ານວ່າລາວເລືອກແຫຼະ. ໂອ້ຍ ບໍ່ໄດ້ເອົາ. ໂອ້ຍ ດ່າເກັ່ງ. ບໍ່? ອັນນີ້ແຫຼະ ດ່າເກັ່ງ ບໍ່ໄດ້ຢາກເອົາ. ບໍ່? ໂອ້ຍ ງາມຊື່ໆເດ້. ບໍ່? ເອົາ ສະບາຍດີເນາະທຸກຄົນເນາະ. ໂດຍ ມື້ນີ້ບ່າວສຸກເພິ່ນກະຊວນຂ້ອຍມາກິນປາຢູ່ເຮືອນສ່ຽວເພິ່ນ ທຸກຄົນເອີຍ. ມາກິນປາເຜົາເພິ່ນວ່າ ເພາະວ່າສ່ຽວເພິ່ນຊິກັບໄທມື້ນີ້ ມື້ອື່ນບໍ? ມື້ໃດ? ມື້ອື່ນເນາະ. ເອີ ຊິກັບໄທມື້ອື່ນ ເພິ່ນກໍເລີຍຊວນສ່ຽວເພິ່ນມາກິນປາ. ໂດຍ ເອີ ແລ້ວກໍ ໂອ້ ລາວໂທມາແຕ່ເຊົ້າພຸ້ນແລ້ວ. ແລ້ວບ່າວສຸກເພິ່ນບໍ່ມີລົດ ບໍ່ມີໝູ່ ທຸກຄົນເອີຍ ເພິ່ນກໍເລີຍມາຊວນເອົາຂ້ອຍມາກິນນຳ. ເອີ ເພິ່ນບໍ່ໄດ້ເອົາເມຍເພິ່ນມານຳດອກ ເອົາແຕ່ຂ້ອຍນີ້ມານຳ ທຸກຄົນເອີຍ. ເອີ ໄປ ເຮົາຊິເຂົ້າໄປຫາເພິ່ນ ເພິ່ນເຮັດກິນເຮັດຢາຍທາງນະ. ບ່າວສຸກພາມາ ພາມາຫາສ່ຽວທຸກຄົນ. ໂອ້ ເອີ ສ່ຽວໝູ່ຮຽນນຳກັນ. ໂອ້ຍ ຮຽນນຳກັນແຕ່ປະຖົມພຸ້ນ. ຮຽນນຳກັນແຕ່ຢູ່ປະຖົມພຸ້ນບໍ? ໂອ້ຍ ຜູ້ສາວໄທທຸກຄົນເດີ. ເອີ ມື້ນີ້ພາໄປຫາຜູ້ສາວໄທນຳ. ເອີ ມາແຕ່ໄທ ມາແລ້ວ ສາວໄທ ເມືອອີກບັດນີ້. ເພິ່ນມາຫຍັງລະ? ໂອ້ຍ ເພິ່ນມາພັກຜ່ອນ. ເອີ ເພິ່ນມາພັກຜ່ອນເນາະ. ໂດຍ ໂອ້ ແລ້ວກັນ ຈັ່ງໃດເພິ່ນເມືອ. ໂອ້ຍ ເພິ່ນເອົາ ເພິ່ນຊິລ້ຽງສະຫຼອງ ລ້ຽງສົ່ງ. ເອີ ເອີ ເພິ່ນຊື້ປາມາເຜົາ ແລ້ວກໍໂທເອົາບ່າວສຸກມາ. ເອີ ໄປໆ ໄປ ແຕ່ກ້ອງນີ້ມາອີກທຸກຄົນ. ພໍແລ້ວ ພາຂ້ອຍມາອີກທຸກຄົນເລີຍ. ຜູ້ມັນຢູ່ ຜູ້ມັນດັກໄຟ. ເອີ ສ່ຽວກ່ອນບໍ? ໂອ້ຍ ໝູ່ ສ່ຽວບໍ່ ຫຼືຜູ້ສາວ? ໂອ້ຍ ໝູ່ນາງເອີຍ. ໝູ່ເນາະ. ໂອ້ຍ ອັນໜ້າຕາແນວນີ້ຄືຜູ້ສາວ. ເອີຍ ຢ່າມາວ່າຈັ່ງຊັ້ນ ທຸກຄົນເອີຍ. ຫົວນາງເອີຍ. ໃຜຊິໄປມັກອັນນີ້. ໂອ້ຍ ສະບາຍດີ. ສະບາຍດີ ສະບາຍດີ. ເອີ ໂອ້ ຜູ້ທຸກຄົນເອີຍ ສາວໄທນາງເອີຍ. ເອີ ໜ້າຈົບຕາງາມພຸ້ນ. ເພິ່ນກະຊື້ປູຊື້ປາມາໄວ້ຖ້າແລ້ວທຸກຄົນເອີຍ. ຜູ້ເພິ່ນກຽມເຄື່ອງກຽມຂອງໄວ້ຢ່າງຄັກ. ເອີ ຊື້ມາໄວ້ໃຫ້ສ່ຽວກິນ. ເພິ່ນກະຊິກັບໄທ ມື້ໃດຊິກັບໄທ? ມື້ອື່ນມື້ຮືນີ້ແຫຼະຊິກັບໄທ. ເອີ ມື້ອື່ນມື້ຮື. ເອີ ມື້ອື່ນມື້ຮື ເພິ່ນກະໂທເອົາສ່ຽວເພິ່ນມາກິນ ໂອ້ຍ ປາເຜົາ. ເອີ ເອີ ນີ້ນະປາ. ເອີ ຊິກິນເບິດບໍ່? ນີ້ໄດ້ຄົນລະໂຕເລີຍ. ຄົນລະໂຕເລີຍທຸກຄົນເອີຍ. ເອີ ກໍເຮັດກິນເຮັດຢາທຸກຄົນເລີຍ. ແມ່ລະແມ່ໄປເຮັດກິນຊ່ອຍສ່ຽວ ບຸນນາ. ອ້າວ ຄືບໍ່ຊ່ອຍສ່ຽວເນາະ. ເອີ ມາຫາກໍຍັງຊິມາໃຫ້ມາເຮັດ. ໂອ້ຍ ມາກິນໄຄຢູ່ດອກ. ໂອ້ຍ ຊື້ກໍຊື້ໃຫ້ກິນແຫຼະແມ່ນບໍ່? ແມ່ນໆ ຊື້ໃຫ້ກິນລະໄດ໋ນີ້. ເອີ ໂຕນີ້ກໍຂີ້ປາບໍ່ໂຕນີ້? ແມ່ນໆ. ເອີ ໂຕນັ້ນຂີ້ປາທຸກຄົນເອີຍ. ແຕ່ວ່າສາວໄທນີ້ກໍຍັງເວົ້າລາວຊັດຄືເກົ່າເດ້ທຸກຄົນເອີຍ. ໂອ້ຍ ເວົ້າໄທເປັນຄືເກົ່າຢູ່ບໍ່? ເວົ້າເປັນຢູ່ບໍ່ໄທ? ເວົ້າພາສາໄທກໍເປັນນະ. ບໍ່? ເວົ້າໄທລືມແລ້ວດຽວນີ້. ບໍ່? ລືມລະ ທຸກຄົນເອີຍ ເບິ່ງ. ອັນນີ້ແຫຼະ ພາທຸກຄົນມາອີກ ມື້ນັ້ນກໍມາແຫຼະ ມາ. ເອີ ໂອ້ ລະມາແຕ່ໄທ ນາງເອີຍ ເງິນຫຼາຍນີ້. ບໍ່? ໂອ້ຍ ມາຂໍໃນຕິ ເຊີນນຳສ່ຽວ. ມາຂໍເງິນນຳສ່ຽວຊະບໍ່? ເອີ ຂໍເງິນນຳສ່ຽວທຸກຄົນເອີຍ. ຕອນນີ້ເພິ່ນຊິເຮັດປາເຜົາໃຫ້ກິນທຸກຄົນ. ໂອ້ຍ ຊິໄດ້ກິນບໍ່ດີ ອັນນັ້ນດັງໄຟນັ້ນ. ໄດ້ກິນຢູ່ດອກ. ເອີ ໄຟກຳລັງຕິດ ຈັກໜ່ອຍກ່ອນ ໃຈເຢັນ. ເອີ ໃຈເຢັນໆເນາະ. ແມ່ນໆ ທຸກຄົນເອີຍ. ເອີ ບ່າວສຸກເພິ່ນກະ ເປັນຈັ່ງໃດ ສ່ຽວເຈົ້າງາມເນາະ ສ່ຽວເຈົ້າເນາະ. ໂອ້ ອັນນັ້ນນີ້ຊິວ່າງາມ ແຮະ ກໍງາມຕົວະຜູ້. ເອີ ສ່ຽວເຈົ້າມີແຟນແລ້ວບໍ່? ໂອ້ ໄປຈັກແລ້ວ ຖາມລາວພຸ້ນແຫຼະ ບໍ່ໄດ້ຊິບອກ. ບໍ່? ເອີ ບໍ່ແລ້ວເຈົ້າຊິຖາມ. ໂອ້ຍ ພຸ້ນແຫຼະ ເຂົ້າກິນນ້ຳ ຮຽນນຳກັນແຕ່ຢູ່ປະຖົມພຸ້ນ. ບໍ່? ໂອ້ຍ ໂອ້ ລາວກໍໄປໄທເລີຍນະ. ເອີ ໂອ້ຍ ໜ້າກາຍດັງຄົມສ່ຽວເຈົ້າ. ຈັ່ງໃດ FC ເຫັນນີ້ເພິ່ນຊິມັກແລ້ວນີ້ ທຸກຄົນ ເບິ່ງໃສ່ເບິ່ງ. ເອີ ຜູ້ບ່າວໄທມັກແລ້ວ. ເອີ ຜູ້ບ່າວໄທແຮ່ງມັກແລ້ວນີ້. ເອີ ບໍ່ງາມດອກເນາະ. ເອີ ກໍງາມແລ້ວ. ຍ່າງເທົ່າໃດອີ່ນາຍນີ້ ໂອ້ຍ ຍ່າງວຽນເລີຍຢູ່. ກໍນັ່ງນີ້ຊິເປັນໃດນີ້ ຈັ່ງໃດເພິ່ນຕົ້ມນ້ຳຫຍັງໂຕນີ້. ໂອ້ຍ ລົກໝີ່ນາງເອີຍ. ບໍ່? ລົກໝີ່ໃຫ້ນ້ອງເພິ່ນ. ເອີ ຈັ່ງໃດເພິ່ນຊິເຜົາປາທຸກຄົນເອີຍ. ມື້ນີ້ມາກິນເຜົາປານຳສາວແອນເນາະ. ໂອ້ຍ ລາວຊິກັບໄທດອກ. ເອີ ເພິ່ນຊິກັບໄທ ເພິ່ນລ້ຽງສົ່ງ. ເພິ່ນຢາກໄດ້ຜົວຄົນໄທ ເພິ່ນວ່າເພິ່ນໄປໄທ. ບໍ່? ໂດຍ ເພິ່ນທັນລະມີຜົວມີແຟນ. ໂອ້ຍ ຄົນ ມີບໍ່ມີແຫຼະ. ບໍ່? ຄົນກໍຄືຈະງາມຢູ່ ຊະມາວ່າບໍ່ມີຜົວ. ໂອ້ຍ ບໍ່ ສາວແອນ ເຈົ້າຍັງເລືອກບໍ່ ຫຼືແນວໃດ? ບໍ່ມີຄົນເອົານີ້ແຫຼະ. ໂອ້ ບໍ່ໄດ້ເອົາມັນຫັ້ນນະ. ວ່າ ຮະ? ໂອ້ຍ ມີໃຜເອົາມັນດອກ. ເພິ່ນວ່າ ໂອ້ຍ ມາເວົ້າແນວນັ້ນເນາະ. ເອີ ໂອ້ຍ ລາວກໍຄົນປະງາມໆ ເບິ່ງຜູ້ ຢ້ານວ່າລາວເລືອກແຫຼະ. ໂອ້ຍ ບໍ່ໄດ້ເອົາ. ໂອ້ຍ ດ່າເກັ່ງ. ບໍ່? ອັນນີ້ແຫຼະ ດ່າເກັ່ງ ບໍ່ໄດ້ຢາກເອົາ. ໂອ້ຍ ງາມຊື່ເດ້. ບໍ່. ໂອ້ຍ ດ່າບໍ່ເປັນໃຜເລີຍ. ບໍ່. ໂອ້ຍ ກໍເພິ່ນກະຮຽນນຳກັນແຕ່ນ້ອຍພຸ້ນທຸກຄົນເອີຍ. ນະ ອາຍຄົນຊົ່ວຫຼາຍແລ້ວ ລາວແຮ່ງຢາກໄດ້ຜົວ ໄປເວົ້າຈັ່ງຊີ້ ຈັກໜ້ອຍຊິບໍ່ມີໃຜເອົາລາວ. ໂອ້ຍ ຄ່ຳໄປແລ້ວ ເມື່ອມື້ນີ້ມາກິນປານຳ. ບໍ່ ຊິໄປໄທນະ. ບໍ່ໄດ້ພໍ້ກັນດົນຈັກເທົ່າໃດປີ. ໂອ້ຍ ເປັນ 10 ກວ່າປີທຸກຄົນເອີຍ. ເປັນ 10 ກວ່າປີແລ້ວ ບໍ່ທັນໄດ້ພໍ້ກັນເນາະ ເພາະຮຽນນຳກັນຕັ້ງແຕ່ນ້ອຍໆ ເພິ່ນວ່າ. ລາວກະຄົນບັກງາມໆ ຍັງບໍ່ມີຜົວນຳໝູ່ ພະເຈົ້າ ຄົນຂີ້ຮ້າຍຊະມາວ່າ. ໂອ້ຍ ເກັ່ງ ບໍ່ໄດ້ຢາກໄດ້. ບໍ່ ເຈົ້າຂີ້ຮ້າຍຫັ້ນເມຍສອງເມຍສາມ. ໂອ້ ສອງຄົນເນາະ. ວ່າ ສາມ. ສ່ຽວຂ້ອຍນີ້ເອີຍ ເມຍສາມພຸ້ນເນາະ. ໂອ້ ມື້ນີ້ບໍ່ໄດ້ເອົາມາດອກມື້ນີ້. ເອົາເມຍມານຳ. ໂອ້ ລາວບໍ່ມີລົດເດ້ ລາວ ມາກັບໃນຕາກ້ອງຫັ້ນ. ລາວຢາກມາຖ່າຍຄລິບດອກ ມານຳລາວ. ເພິ່ນເລີຍ ຈັກໜ້ອຍເພິ່ນເຜົາປາທຸກຄົນເອີຍ ກິນເຂົ້ານຳກັນເດີທຸກຄົນ. ຈັກໂສດຈັກບໍ່ໂສດ ຖ້າເບິ່ງໜັງ. ຮະ ດຽວວ່າ FC ຖືກໃຈ. ໂອ້ຍ ຜົວໄທ. ໂສດແທ້ບໍ່ສາວແອນນີ້? ໂສດແທ້. ໂສດແທ້ເດີທຸກຄົນເອີຍ. ບໍ່ມີແຟນ ກໍຄືບ່າວສຸກນີ້ຂີ້ຮ້າຍຊື່ໆ ເມຍສອງເມຍສາມ. ໂອ້ຍ ມາເວົ້າ ຈັກໜ້ອຍຊິ ຄັກ ໂອ້ຍ ເຫັນຢາກເຫັນຊາອີ່ຫຼີ. ປາສາມໂຕ ທຸກຄົນເອີຍ ລາວຄົວຖ້າຢ່າງຄັກ. ຊິລວກມາມ່າ. ຈັກໜ້ອຍຖ່າຍໃຫ້ທຸກຄົນໄດ້ເບິ່ງອີກເນາະ ເພິ່ນເຜົາປາ. ຈັກໜ້ອຍກິນເຂົ້າກິນນ້ຳນຳກັນທຸກຄົນເອີຍ ໃຫ້ເພິ່ນລວກມາມ່າກ່ອນ. ທຸກຄົນເອີຍ ຕອນນີ້ເພິ່ນກຳລັງຊິຍ່າງປາສູ່ກິນທຸກຄົນເອີຍ. ເບິ່ງພຸ້ນ ລາບປາຂ້ອຍອີກແລ້ວມື້ນີ້. ເຄັມຈັກ. ຮະ? ໂອ້ຍ ກິນບໍ່ໄດ້ແຊບນະ. ບໍ່ ແຊບ ບໍ່ໄດ້ແຊບຊະບໍ່? ເຄີຍກິນລະບໍ່? ກິນ ເຮັດກິນເຄັມ. ເຮັດກິນເຄັມເພິ່ນວ່າ. ຄົນເອີຍ ແຊບຢູ່ນະ ເຮັດກິນ. ໂອ້ ປາສາມໂຕພຸ້ນເດີ ເພິ່ນຊື້ມາໃຫ້ກິນມື້ນີ້ ຄົນເອີຍ. ເຜົາປານິນສາມໂຕພຸ້ນໄດ໋ທຸກຄົນເອີຍ. ເອີຍ ຈັກຊິແຊບຈັກຊິເຄັມເລີຍ. ຮະ? ແຊບ ແຊບ. ຈັກຊິແຊບຈັກຊິເຄັມບໍ່ລະ? ກໍແຊບແຕ່ວ່າເນາະ ເຜົາປາ. ໂອ້ຍ ໄໝ້ນາງເອີຍ. ໄໝ້ກໍບໍ່ເປັນຫຍັງເນາະ ເກັດມັນເນາະ. ເຜົາປາມັນກໍໄໝ້ແລ້ວ. ເພິ່ນມາແຕ່ໄທທຸກຄົນເອີຍ ເພິ່ນກໍທັນລະມີລູກມີຜົວໄດ໋. ຍັງໂສດຢູ່ ໄປເຮັດງານຢູ່ໄທກໍເອົາຜົວຕິ ພໍໄດ້ໃຫ້ຜົວເຮັດງານຊ່ອຍກັນ. ໂອ້ຍ ຄືວ່າມັນແລ້ວນະ ດ່າເກັ່ງ ໃຜຊິເອົາ. ໂອ້ຍ ຈົ່ມເກັ່ງ. ບໍ່ ດ່າເກັ່ງ ຈົ່ມເກັ່ງ. ວ້າຍ ກໍໃຫ້ເກັ່ງເປັນທຳມະດາແລ້ວເນາະ. ເພິ່ນບໍ່ປາກບໍ່ກວນນຳບໍ່ຖືກ. ບັດເຈົ້າຈັກຄົນສ່ຽວເຈົ້າແທ້ບາດນີ້ ບໍ່ສຸກ? ໂອ້ ກໍຫຼາຍຄົນຫັ້ນແລ້ວ. ຫຼືວ່າມີແຕ່ຜູ້ດຽວນີ້? ໂອ້ຍ ເຂົາບໍ່ຢູ່ ໄປໄທໝົດ. ບໍ່ ໄປໄທເບິດ ມີແຕ່ເຈົ້າຫັ້ນແຫຼະເພັ່ນຜ່ານເພັ່ນຜ່ານແຖວບ້ານນີ້ເນາະ. ໂອ້ ແຕ່ບ້ານເຮົາອາດຈະໄປ. ໂອ້ຍ ລາວມີເມຍລາວບໍ່ໄປດອກໄທ. ບໍ່ ໂອ້ຍ ໄດ້ເມຍສອງຄົນກໍດີຕົວະ ໄປຫາເງິນຊ່ອຍກັນ. ບໍ່ນາ ໄປກໍໄດ້ຫຼາຍຢູ່ດອກ ເດືອນໜຶ່ງ. ບໍ່ ສາມສີ່ໝື່ນບໍ່ໄດ້ເມຍ ເມຍສອງຄົນ ຄົນລະໝື່ນ ຄົນລະໝື່ນນະ. ສາວແອນນີ້ລາວກັນໄປຫາຄົນດຽວແລ້ວເນາະ ກໍໄດ້ບໍ່ຫຼາຍປານໃດດອກເນາະ. ໂອ້ຍ ລາວໄປຫຼາຍປີແລ້ວນະ. ໄດ້ມາໜ້ອຍໜຶ່ງເພິ່ນວ່າ. ອັນນີ້ດີແລ້ວ ໃຫ້ສາວແອນຈ່າຍມື້ນີ້. ໂອ້ຍ ກິນ ລາວລ້ຽງແລ້ວເນາະ ລາວຊິໄປແລ້ວເນາະ ລ້ຽງສົ່ງ ທຸກຄົນເອີຍ. ເພິ່ນກໍມາພັກຜ່ອນເພິ່ນວ່າ ເຮັດງານເມື່ອຍ. ຕຳໂພດບໍ່ອັນນີ້? ໂອ້ຍ ໂອ້ຍ ເຮັດກິນບໍ່ໄດ້ເປັນນະ. ທຸກຄົນເອີຍ ເຈົ້າກໍເຮັດແດ່ຕິ ເຈົ້າເຮັດເປັນກໍນະ. ບໍ່ນະ ເອົາມາໃຫ້ໝູ່ ໃຫ້ໝູ່ມາກິນປາ ໃຫ້ໝູ່ມາ ມາກິນ ມາຊ່ອຍສ່ຽວນີ້ແຫຼະ. ທຸກຄົນເອີຍ ຖ້າເພິ່ນປີ້ງປາ ເຜົາປາ ສົມຊື່ວ່າເຜົາອີ່ຫຼີເນາະ. ໂອ້ຍ ໄປຢູ່ຮ້ານອາຫານເດີນາງເອີຍ ໄປເຮັດວຽກປະເທດໄທ. ບໍ່ ໂອ້ຍ ເຊຟເລີຍອັນນີ້. ບໍ່ ເຊຟ ໂອ້ຍ ລາວກໍເຮັດເປັນແຫຼະຊະ. ເບິ່ງຕິນະ. ກໍເປັນແຕ່ວ່າ ພຸ້ນ ເພິ່ນເອີຍ. ໄໝ້ກ່ອນສຸກຫັ້ນແຫຼະ. ເພິ່ນ ຕອນນີ້ເພິ່ນກໍປີ້ງປາໃກ້ຊິສຸກແລ້ວເນາະ. ໂອ້ຍ ສຸກແລ້ວນະເອີຍ. ໂອ້ ເພິ່ນເຜົາຄັກອີ່ຫຼີ ສຸກແລ້ວໂຕໜຶ່ງ ຍັງໂຕໜຶ່ງ. ປາເຜົາ ປາເຜົາ. ປາເຜົາ ສາວແອນເຮັດສູ່ກິນມື້ນີ້ຄືຊິແຊບຢູ່ດອກເນາະ. ຄົນງາມເຮັດໃຫ້ກິນເດ້. ມີບຸນປາກແລ້ວ. ມີບຸນປາກແລ້ວ ບ່າວສຸກນີ້ ເພິ່ນ ເປັນຈັ່ງໃດຊິມາວ່າເບສົບເບຂ້າງຢູ່. ແຊບຈະເຄັມ. ເຮັດແຊບຢູ່ຊິເຄັມ ແຊບນະ ລາວເຮັດກິນ. ບໍ່ ໂອ້ຍ ມາເຮັດ ຫ້ວຍ ກໍລອງຊີມເບິ່ງເວີຍ. ຄົນງາມເຮັດກໍແຊບ ແຕ່ວ່າກໍຊິໄດ້ກິນແຫຼະທຸກຄົນເອີຍ. ບາງຄົນກໍງານທີ່ຊື່ນີ້ກິນເປັນ ບໍ່? ບໍ່ທັນລອງເນາະ. ຫ້ວຍ ລາວກໍໄປເຮັດງານຢູ່ໄທເບິ່ງ ໄປເຮັດຮ້ານອາຫານພຸ້ນ. ໂອ້ ເປັນແລ້ວເນາະ ກິນນີ້ແຫຼະ ຈັກແຊບຈັກນົວແຫຼະ. ບໍ່? ເອີ ຊິຊີມເບິ່ງເນາະ. ແຕ່ບ່າວສຸກເຮັດກິນແຊບໄດ້ເດີ ບ່າວສຸກນີ້. ຄົນເອີຍ ບ່າວສຸກເຮັດກິນແຊບແມ່ນບໍ່? ເອີ ບ່າວສຸກເຮັດກິນແຊບ. ມັນເຮັດໃຫ້ເມຍລາວກິນຜູ້ດຽວມັນ. ເຮັດ ຂ້ອຍກໍໄດ້ກິນຢູ່ສີມືເພິ່ນຫະ ຂ້ອຍກໍທ່ຽວໄປເລື້ອຍໆເດ້. ໃກ້ຊິສຸກແລ້ວທຸກຄົນເອີຍ. ໂອ້ ໃກ້ຊິໄດ້ກິນແລ້ວ. ໂອ້ຍ ນັ່ງຖ້າແຕ່ເຫິງ. ນັ່ງຖ້າແຕ່ເຫິງ. ນີ້ຕ້ອງນັ່ງຖ້າລາວລະເຮັດໃຫ້ກິນ. ໂອ້ ໃຜອີກຢາກມາເຮັດ. ໂອ້ຍ ໃຫ້ມາກິນປາ ຊິມາເຮັດປີ້ງປາໃຫ້ກິນ. ຫ້ວຍ ເຮັດຊ່ອຍກັນແລ້ວເນາະ. ຂ້ອຍກໍໄດ້ແຕ່ຈັບກ້ອງທຸກຄົນເອີຍ ບໍ່ໄດ້ເຮັດຊ່ອຍລາວ. ອີ່ຫຼ້າຍັງສະບາຍ. ເອີ ຄືກ້ອງລາວເດ້. ຄວັນຕວດໆ ທຸກຄົນເອີຍ. ຖ້າກິນນຳກັນທຸກຄົນ. ຈະໄດ້ລະປີ້ງແຫຼະ. ເອີ.